ເຮັດແນວກິນເຂົ້າເຊົ້າເດີພີ່ນ້ອງ ເຮັດກ້ອຍຫອຍ. ກຳລັງປຸງເຄື່ອງປຸງເນາະ ໃສ່ພິກ ໃສ່ຫົວສີໄຄ. ບໍ່ມີແນວກິນ ກໍເລີຍຫາເກັບຫອຍແຖວທົ່ງນາເນາະ ມາເຮັດກ້ອຍ ໃສ່ນ້ຳປາແດກ ໃສ່ເຂົ້າຂົ້ວ. ໃສ່ຫອມລາບລົງໄປເນາະ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ເພິ່ນວ່າ. ຜັກນີ້ແມ່ນຊື້ຢູ່ນຳຮ້ານເຂົາເນາະ. ຖືວ່າໄດ້ເຮັດສຳເລັດແລ້ວ. ກໍຈະປະມານນີ້ແຫຼະ.